ສະບາຍດີທຸກຄົນ, ມື້ນີ້ກໍມາພົບກັບສາວຂັນ ສາວລາວຕາມຫາຝັນ. ສາວຂັນຊິມາຖ່າຍຄລິບໃຫ້ເບິ່ງຊີວິດສາວຂັນໃນວັນເສົາອາທິດເນາະ, ເພາະວ່າວັນເສົາອາທິດສາວຂັນຈະເປີດຮ້ານຢູ່ 8 ໂມງເຄິ່ງຫັ້ນນະ. ຖ້າເປັນຄືນວັນເສົາ ຫຼື ຄືນວັນອາທິດ ສາວຂັນກະຈະໄດ້ທຳຄວາມສະອາດຫ້ອງເນາະ, ຫຼັງຈາກມາແຕ່ວຽກແລ້ວກະທຳຄວາມສະອາດຫ້ອງ ກວາດຫ້ອງ ຖູຫ້ອງ. ສ່ວນວັນຕ່າງໆນະ ສາວຂັນຈະໄມ່ໄດ້ເຮັດພີເລີຍ, ມາກະມີແຕ່ອອກກຳລັງກາຍໃຫ້ພີ່ນ້ອງໄດ້ເບິ່ງ ແລ້ວກະມາອັດຄລິບ ຕັດຄລິບ ແລ້ວສາວຂັນກະນອນ. ແຕ່ຖ້າເປັນເສົາອາທິດນີ້ ສາວຂັນກະຕ້ອງໄປເມັນຫ້ອງ ກວາດຫ້ອງ ຖູຫ້ອງ, ຫ້ອງກະຮົກ ຮົກ ຜົມກະຫຼົ່ນແທ້ຫຼົ່ນວ່າ ຈະ ໂອ້ຍ ຫຼົ່ນອີ່ຫຼີຫຼົ່ນອີ່ຫຼໍ ກະໂພດວ່າຜົມ. ອັນຜູ້ບາງຄົນກະຖາມວ່າ ສາວຂັນມີຢ້ານບໍ່ຢູ່ຄົນດຽວຫັ້ນນະ? ກະຖາມວ່າຢ້ານບໍ່? ແລ້ວເຮົາຢູ່ຄົນດຽວມັນກະມີຢ້ານເຈົ້າເອີຍ, ເພາະວ່າເຮົາເຄີຍນອນຢູ່ຄູ່ມື້ເນາະ ເຮົາກະມີຢ້ານ. ອັນເຮົາເຄີຍຢູ່ແລ້ວ ເຮົາກະເຮັດໃຈໃຫ້ມັນເຂັ້ມແຂງ ໃຫ້ເຮົາມີຄູ່ເນາະ. ຄັນເຮົາຄິດວ່າເຮົາຢ້ານ ຢ້ານ ຢ້ານ ມັນກະຊິຢ້ານຢູ່ຕະຫຼອດຫັ້ນນະ. ເຮົາກະເລີຍຄິດວ່າ ເຮົາມີຢ້ານ ມີເພິ່ນຂ້າງໆຫ້ອງຢູ່ປະມານນີ້ຫັ້ນນະ. ກວາດຫ້ອງ ຫ້ອງມັນນີ້ຄວາມຂີ້ຝຸ່ນ ເພາະວ່າຫ້ອງສາວຂັນນະ ມັນຈະມີອັນນັ້ນນະ ມັນມີມົດດຳຫັ້ນ ມັນຈະໄປເຈາະຢູ່ບ່ອນອັນຝາຫ້ອງຫັ້ນ ມັນກະເລີຍເປັນຂີ້ຂຸຍອອກມາ. ຫ້ອງກະຂະໜາດຢູ່ຜູ້ດຽວເດ້ຫັ້ນ ມັນກະຂີ້ຝຸ່ນກະຫຼາຍໆ. ອັນນີ້ຄືກິດຈະກຳສາວຂັນມາຫ້ອງຜູ້ດຽວ ເຮັດແບບນີ້ແຫຼະ ຍັງມີວຽກຍັງມີງານໄປເລີຍດອກ. ບັດນີ້ກະທຳຄວາມສະອາດແລ້ວ ແລ້ວສາວຂັນກະຊິມາອັນນັ້ນໃຫ້ພີ່ນ້ອງເບິ່ງຫ້ອງເນາະ, ຂ້ອຍນະກວ້າງໆ. ອັນນີ້ຄືຫ້ອງໂຖງເຈົ້າ ຢູ່ເປັນຄອບຄົວໄດ້ເລີຍ. ແລ້ວກະອັນນີ້ກະເປັນຫ້ອງນອນ ທາງໃນບັດນີ້ນະ ເປັນຫ້ອງນອນອີກ. ອັນນີ້ຄືຫ້ອງນອນ ຫ້ອງນອນກວ້າງໆເຈົ້າເອີຍ ເໝາະສົມແກ່ການຢູ່ໃນຄອບຄົວ. ຕາມທີ່ສາວຂັນເຄີຍມາຢູ່ກຸງເທບ ຫ້ອງນີ້ກວ້າງກວ່າໝູ່ ຫ້ອງໜຶ່ງ 3000. ແລ້ວກໍເລາະມາທາງນີ້ກໍເປັນຫ້ອງນ້ຳ ແຕ່ໜ້າຫ້ອງນ້ຳບ່ອນນີ້ກໍເຮັດກິນກໍໄດ້ ບ່ອນນີ້. ອັນນີ້ກໍຫ້ອງນ້ຳ ຫ້ອງນ້ຳກໍກວ້າງໆ ແຕ່ຖ້າມັນຈະເກົ່າໜ້ອຍໜຶ່ງ. ນີ້ ທາງໜ້າຫ້ອງນ້ຳນີ້ກໍ ຖ້າສົມມຸດເຮົາມີອອກແຕ່ງກິນຢູ່ເນາະ ເຮົາແຕ່ງກິນນີ້ກໍໄດ້. ອັນນີ້ຄືລະບຽງໝົດຕາກເຄື່ອງ ຖ້າເຮົາມີຕູ້ຊັກຜ້າກໍມາປະທາງຫຼັງບ້ານນີ້ກໍໄດ້. ກວ້າງແຮງເຈົ້າເອີຍ ຫ້ອງ 3000 ແກ່ນພໍຢູ່. ຫ້ອງ 3000 ນີ້ ສາວຂັນເຄີຍຢູ່ກຸງເທບ ຫຼືວ່າຢູ່ແຖວປະທຸມຫະ 3000 ນະ ມີແຕ່ຫ້ອງດຽວ ສ່ຳຫ້ອງຂ້ອຍແຕ່ງໜ້ານີ້ແຫຼະ. 3000 ຫ້ອງນ້ຳຕິດ ຢູ່ສາມສີ່